ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສາຍທາງບັນເທີງກັບລາຍການວຽງຈັນມິວສິກ ຈາກທາງໂທລະພາບແຫ່ງຊາດລາວ. ພົບກັບທ່ານເປັນປະຈຳເນາະ ທຸກໆອາທິດ. ກັບໄລຍະນີ້ເນາະ ໄພອຸດົມຈະນຳສະເໜີທ່ານນັ້ນໄດ້ມາຮັບຮູ້ກ່ຽວກັບບາດກ້າວຂອງການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິນລະປິນລາວ ຫຼາກຫຼາຍຄ້າຍເພງ ແນະນຳທ່ານນັ້ນໄດ້ຮັບຮູ້ກັນ. ມື້ນີ້ເນາະ ສິນລະປິນນ້ອງໃໝ່ຈາກຄ້າຍ TK ຊາວລາວ, ສິນລະປິນໜຸ່ມເນາະ ທີ່ມີນ້ຳສຽງເປັນເອກະລັກສະເພາະເລີຍເນາະ, ຈະແນະນຳທ່ານນັ້ນໄດ້ມາຮັບຮູ້ກັບໜຸ່ມຄົນນີ້ ວິນັດ ສາຍດົນຕີ ເຈົ້າຂອງສຽງເພງ ບ່າວລ້ຽງງົວ. ກໍຖືວ່າເປັນອີກໜຶ່ງບົດເພງເນາະ ທີ່ໃນປັດຈຸບັນນີ້ກຳລັງໄດ້ຮັບຄວາມນິຍົມເນາະ ຈາກແຟນເພງແນວເພງລູກທົ່ງບ້ານນາຫຼາຍພໍສົມຄວນເລີຍ. ເຊິ່ງບົດເພງດັ່ງກ່າວນີ້ກໍຖືວ່າໄດ້ດັດແກ້ເນື້ອຫາສາລະ ຖືວ່າເປັນເວີຊັນຂອງຜູ້ຊາຍ ເພາະວ່າບົດເພງນີ້ເນາະ ເປັນເວີຊັນຂອງຜູ້ຍິງກັບບົດເພງທີ່ມີຊື່ວ່າສາວລ້ຽງເປັດ. ແຕ່ວິນັດເນາະ ສາຍດົນຕີ ໄດ້ມາຂັບຮ້ອງໃນເວີຊັນຂອງຜູ້ຊາຍເປັນບ່າວລ້ຽງງົວ. ຈະມີຄືແນວໃດໃນນັ້ນ ແລະ ຄວາມສະດວກ ຄວາມຫຍຸ້ງຍາກຂອງການຜະລິດສຽງເພງດັ່ງກ່າວນີ້ ຈະມີແນວໃດແດ່? ເຮົາມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາ. ສະບາຍດີ. ສະບາຍດີ. ຕ້ອນຮັບສູ່ລາຍການວຽງຈັນມິວສິກ ຖືວ່າເປັນຄັ້ງທຳອິດ ໂດຍ ທີ່ວ່າວິນັດໄດ້ມາສຳພາດກັບລາຍການຂອງພວກເຮົາ. ກ່ອນອື່ນໝົດ ແນະນຳໂຕຢ່າງເປັນທາງການກັບມິດຮັກແຟນລາຍການເຮົາກ່ອນ. ສະບາຍດີ, ຊື່ວິນັດ ສາຍດົນຕີ, ຮ້ອງເພງບ່າວລ້ຽງງົວ ມາຈາກຄ້າຍ TK ຊາວລາວ. ເຈົ້າ, ນີ້ກໍຄືສິນລະປິນວິນັດ ສາຍດົນຕີ ຈາກຄ້າຍ TK ຊາວລາວ ເຈົ້າຂອງສຽງເພງບ່າວລ້ຽງງົວ. ໂດຍ. ເປັນຈັ່ງໃດກັບການມາສຳພາດຄັ້ງນີ້ ເປັນຄັ້ງທຳອິດ? ໂດຍ ແມ່ນ ແບບຕື່ນເຕັ້ນຫຼາຍ. ຕື່ນເຕັ້ນຫຼາຍ. ໂດຍ. ກັບການນຳສະເໜີເນາະ ສຽງເພງບ່າວລ້ຽງງົວ ໃຫ້ແຟນເພງໄດ້ຮັບຊົມຮັບຟັງກັນ ກໍຖືວ່າໄດ້ຮັບກະແສຕອບຮັບຫຼາຍພໍສົມຄວນເລີຍ ສຳລັບໜຸ່ມວິນັດຄົນນີ້. ກ່ອນອື່ນເນາະ ທີ່ຈະໄປຮັບຮູ້ເລື່ອງລາວຂອງການຜະລິດສຽງເພງມາຮັບໃຊ້ສັງຄົມ, ຖາມວິນັດກັນກ່ອນ ກັບການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງ, ຈຸດເລີ່ມຕົ້ນທຳອິດແມ່ນເຮົາເລີ່ມຕົ້ນຈາກຈຸດໃດກ່ອນ? ເລີ່ມຕົ້ນມາຈາກສະແດງ MV ເນາະ ເພງສ່ວນອ້າຍເລີກຢາເປັນຕົວປະກອບ. ອໍ ສະແດງ MV. ໂດຍ ແມ່ນ. ໄປຖ່າຍທຳ MV ໂດຍ ໃຫ້ກັບຄ້າຍ TK. ໂດຍ ແມ່ນລະ. ໃນບົດເພງ ສ່ວນອ້າຍເລີກຢາ. ສ່ວນອ້າຍເລີກຢາ. ໂດຍ. ຂອງມະນີຈັນ ຕະການ. ໂດຍ ແມ່ນ. ເປັນຈັ່ງໃດ? ແມ່ນໃຜຊັກຊວນ? ແມ່ນໃຜແນະນຳວ່າໃຫ້ໄປຮ່ວມສະແດງ MV ນີ້? ກ່ອນອື່ນກະແບບຮູ້ຈັກຫົວໜ້າຕົ້ນເນາະ ຫົວໜ້າຄ້າຍ TK ຊາວລາວ. ເຈົ້າ. ໂດຍແບບນັກສະແດງແບບບໍ່ພໍແດ່ເລີຍ ເພິ່ນບອກໃຫ້ໄປ. ຮູ້ຈັກທາງ ໂດຍ ຫົວໜ້າຄ້າຍໂດຍສ່ວນຕົວເລີຍ. ໂດຍ ແມ່ນ. ໄລຍະນັ້ນເພິ່ນກຳລັງກຽມຖ່າຍທຳ ກຽມສະແດງ MV ໂດຍ ສ່ວນອ້າຍເລີກຢາ ປະມານນີ້. ແມ່ນ. ກໍເລີຍວ່າຂໍສະແດງນຳ ໄດ້ເປັນຕົວປະກອບກໍເອົາ ວ່ານີ້ບໍ່? ແມ່ນ. ຫຼືວ່າຄືຢາກເປັນພະເອກ? ຢາກຄິດຢູ່. ກໍຢາກຄິດຢູ່ເນາະ. ໂດຍ. ແຕ່ວ່າຫົວໜ້າຕົ້ນໃຫ້ທົດລອງຄວາມສາມາດກັນກ່ອນ. ໂດຍ. ເປັນຕົວປະກອບໄປກ່ອນ ປະມານນີ້. ແມ່ນ. ເປັນຈັ່ງໃດກັບການສະແດງ? ກໍຍາກບໍ່? ຍາກ ຍາກ. ຍາກ. ໂດຍ. ສາກໃດທີ່ວ່າເຮົາຄິດວ່າຍາກກັບຕົວປະກອບເຮົາສະແດງນີ້ ເຮົາໄດ້ເຮັດຫຍັງແດ່ສາກນັ້ນ? ເພງນັ້ນ ມີຫຼາຍໆຢ່າງເນາະ ແບບ ຄິດວ່າມີແຕ່ຍ່າງກາຍກ້ອງ ບໍ່ແມ່ນຕິ? ບໍ່ແມ່ນ. ບໍ່ແມ່ນ. ເຮັດຫຍັງແດ່? ເປັນຄົນຕິດຢາ. ເປັນຄົນຕິດຢາ. ໂດຍ ແມ່ນ. ຄືຢູ່ບໍ່ນີ້ ຫຸ່ນບັກໃຫຍ່ຄືຕິດຢາ. ແຕ່ກີ້ນ້ອງເປັນຄົນແບບຈ່ອຍຜອມ ແບບປະມານນີ້. ແຕ່ກີ້ນາງຈະຈ່ອຍ. ໂດຍ ແມ່ນ. ຫາກໍຕຸ້ຍບໍ່ນີ້? ຫາກໍຕຸ້ຍ. ຫາກໍຕຸ້ຍ. ກະໄດ້ບົດບາດສະແດງ ໂດຍ ເປັນຄົນຕິດຢາຢູ່ປະມານນີ້. ໂດຍ. ຍາກບໍ່ກັບການສະແດງ? ກະ ສາກເປັນຄົນຕິດຢາຢູ່. ກ່ອນອື່ນກະຍາກຢູ່ດອກ ຍາກ. ສາກແລກກະຍາກ. ເຈົ້າ. ແລ້ວພໍດົນໆໄປກະຮູ້ສຶກວ່າ ສາກທຳອິດກະຈະຄິດຍາກແດ່ ຕື່ນເຕັ້ນແດ່. ໂດຍ. ຢ້ານເຮົາເຮັດບໍ່ໄດ້ຫຍັງປະມານນີ້. ແມ່ນລະ. ສາກໃດທີ່ວ່າຄິດວ່າຍາກທີ່ສຸດ ກັບບົດເພງສ່ວນອ້າຍເລີກຢາ ຂອງມະນີຈັນຮ້ອງນີ້? ສາກທີ່ຜິດກັບໝູ່. ໂດຍ ແລ້ວເອົາມີດໄປແທງໝູ່. ອໍ ຖ່າຍຈັກເທື່ອ ແທງບໍ່ຖືກຈັກເທື່ອ ແລ້ວເພິ່ນໃຫ້ແທງໃຫ້ຖືກບໍ່? ບໍ່ແມ່ນ ມັນແບບໄປແທງແບບຫຼາຍໆເທື່ອ. ໂດຍ. ເພື່ອໃຫ້ຫຼົບມຸມກ້ອງໄດ້ ໂດຍ ຄືວ່າແທງແທ້ຫຍັງປະມານນີ້. ແມ່ນ. ກໍຖືວ່າຜ່ານພົ້ນໄປກັບການສະແດງ. ໂດຍ. ເຈົ້າ ແລ້ວເປັນຈັ່ງໃດຕໍ່? ຫຼັງຈາກນັ້ນ ຄ້າຍ TK ເພິ່ນໄດ້ແບບວ່າສ້າງອີເລັກໂທນເນາະ. ເຈົ້າ. ເລີຍບໍ່ມີມືຄີບອດ ນ້ອງເລີຍແບບວ່າມາສະໝັກລອງເບິ່ງ. ເຈົ້າ. ໂດຍ. ກໍຖືວ່າເພິ່ນປະກາດ ໂດຍ ແມ່ນ ຮັບມືຄີບອດຫຍັງປະມານນີ້. ໂດຍ ແມ່ນລະ. ເຮົາກໍຮູ້ຈັກຄ້າຍ ແລ້ວກໍລຶ້ງເຄີຍປະມານທ່ຽວເຂົ້າທ່ຽວອອກຢູ່ຫັ້ນ. ໂດຍ. ຂໍສະໝັກນຳຫົວໜ້າຕົ້ນວ່າຊີ້ຊະ. ໂດຍ. ເພິ່ນວ່າຈັ່ງໃດຕອນ ເພິ່ນບອກວ່າມາລອງເບິ່ງ ມາລອງຫຼິ້ນໃຫ້ເບິ່ງ ລອງເບິ່ງ ເຈົ້າ ປະມານນີ້. ແລ້ວກະໄປຫຼິ້ນໃຫ້ເພິ່ນເບິ່ງ. ໂດຍ. ຫຼິ້ນເພງຫຍັງໃຫ້ເພິ່ນຟັງແດ່? ກະຫຼາຍໆສຽງເພງຫັ້ນແຫຼະ. ຫຼາຍໆສຽງເພງ ຫຼາຍໆຈັງຫວະຫຍັງປະມານນີ້. ແມ່ນ. ແລ້ວເພິ່ນກໍຮັບເອົາ. ໂດຍ. ຖາມກັນ ກ່ອນກັບການຫຼິ້ນຄີບອດ. ໄປຮຽນມາແຕ່ໃສກັບການຫຼິ້ນຄີບອດນີ້? ນ້ອງມາຮຽນຢູ່ໂຮງຮຽນສິລະປະແຫ່ງຊາດ. ອໍ ສະແດງວ່າເປັນນັກຮຽນຢູ່ທີ່ໂຮງຮຽນສິລະປະດົນຕີແຫ່ງຊາດ. ໂດຍ. ອໍ ຮຽນປີໃດລະ? ຈົບຫຼືຍັງ? ຈົບແລ້ວ. ຈົບແລ້ວ. ໂດຍ. ຈົບໂຮງຮຽນສິລະປະດົນຕີແຫ່ງຊາດ ຂະແໜງໃດ ສາຂາໃດ? ຂະແໜງສາກົນ ຄີບອດ. ຄີບອດໂດຍສະເພາະ ສາກົນເລີຍ. ໂດຍ. ອໍ ສະນັ້ນບໍ່ຮັບບໍ່ໄດ້ເນາະ ເຈົ້າຂອງຄ້າຍເນາະ. ກໍຖືວ່າຖືກສາຂາອາຊີບພໍດີເລີຍ. ໂດຍ ແມ່ນ. ກໍໄປສະໝັກກັບເຈົ້າຂອງຄ້າຍ. ໂດຍ. ເພິ່ນກໍຮັບເອົາ. ຮັບເອົາ ໃນປະມານນີ້. ໂດຍ. ອໍ ກໍເລີຍໄດ້ຮູ້ຈັກທາງຄ້າຍກັບນັກຮ້ອງຫຼາຍຄົນຫຍັງຊີ້. ແມ່ນ. ແລ້ວກໍໄດ້ໄປອອກງານບໍ່? ແມ່ນ. ອອກງານ ອອກງານ ຕ່າງໆ. ໂດຍ ແມ່ນ ງານຕ່າງໆ ແບບກິນລ້ຽງ. ອໍ ງານວັນເກີດ ງານດອງ ສັງສັນ. ເຈົ້າ. ກໍຖືວ່າເດີນສາຍກັບວົງເອເລັກໂທນຂອງຄ້າຍ TK ຊາວລາວເລີຍ. ໂດຍ. ເຈົ້າ. ແລ້ວເປັນມືຄີບອດຢູ່ດີໆ ເປັນນັກສະແດງປະກອບຢູ່ດີໆ ເຮັດຈັ່ງໃດມາເປັນນັກຮ້ອງໄດ້ນີ້? ແບບຈະລອງສຽງ ລອງ ເຈົ້າ ໂດຍ ປະມານນີ້ ເລີຍແບບຈັບໄມມາຫຼິ້ນເອງ ຮ້ອງເອງເລີຍ. ອໍ ໂດຍ. ແບບຫຼິ້ນໄປແດ່ ຊ້ອມ ຮຽນຊ້ອມດົນຕີໄປນຳ. ໂດຍ. ຮ້ອງໄປນຳ ຫຍັງປະມານນີ້. ແມ່ນ. ແລ້ວໃຜຊັກຊວນ ຫຼືວ່າໃຜເຫັນວ່າ ເອົ້າ ສຽງກໍມ່ວນນີ້ ພໍຊິມາເປັນນັກຮ້ອງຈັ່ງຊັ້ນຈັ່ງຊີ້? ໂດຍ ອາຈານບຸນຖົມເນາະ ເພິ່ນແບບ ມີເພງໜຶ່ງທີ່ແບບຍັງບໍ່ມີໃຜທີ່ວ່ານັ້ນນະ ເລີຍໃຫ້ນ້ອງ ເຈົ້າ ມາລອງຮ້ອງລອງເບິ່ງ. ເພງ ບ່າວລ້ຽງງົວ. ບ່າວລ້ຽງງົວນີ້. ໂດຍ. ຕົວທີ່ວ່າເພິ່ນແຕ່ງໄວ້ ແມ່ນ ເພື່ອຮ້ອງແກ້ກັບ ສາວລ້ຽງເປັດ ນ້ອງປີເຕີ ສາວລ້ຽງເປັດຫັ້ນ. ໂດຍ ແມ່ນ. ອໍ ກໍພໍດີໄດ້ວິນັດມາຂັບຮ້ອງບົດເພງນີ້. ໂດຍ. ເປັນຈັ່ງໃດທີ່ວ່າເພິ່ນວ່າ ອາດຈະໃຫ້ຮ້ອງເພງເດີ ລອງເອົາເພງນີ້ໄປຮ້ອງເບິ່ງ. ໂດຍ. ມັນຄືຊິເໝາະກັບເຈົ້າຫຍັງຈັ່ງຊີ້. ແມ່ນ ເພາະວ່າໃນຊີວິດປະຈຳວັນກໍເປັນຄົນທີ່ແບບລູກຊາວນາ ລ້ຽງງົວລ້ຽງຄວາຍຢູ່ແລ້ວ ປະມານນີ້. ເຈົ້າ. ໂດຍ. ຖືກເລີຍແມ່ນບໍ່ ກັບຊີວິດເລີຍ? ແມ່ນລະ ຖືກເລີຍ. ບອກວ່າເປັນລູກຊາວນາ ລ້ຽງງົວລ້ຽງຄວາຍນີ້. ໂດຍ. ຢູ່ໃສນີ້ ບ້ານເກີດເມືອງນອນ? ບ້ານເກີດຢູ່ບ້ານນາສັບ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ. ອໍ ຢູ່ນະຄອນຫຼວງເຮົານີ້. ໂດຍ. ແຕ່ຢູ່ແຖວເຂດນາຊາຍທອງ. ໂດຍ ແມ່ນລະ. ກ້າວເຂົ້າສູ່ການເປັນນັກຮ້ອງ ການເປັນນັກດົນຕີ ແລ້ວກະກ້າວເຂົ້າສູ່ຄອບຄົວ TK ຊາວລາວ ກະມີຜົນງານ ໂດຍ ອອກມາໃຫ້ໄດ້ຮັບຊົມກັນ. ແມ່ນ. ດີໃຈບໍ່ທີ່ເພິ່ນວ່າ ຊິມີເພງໃຫ້ຮ້ອງເດີ ລອງເອົາເພງນີ້ໄປຮ້ອງເບິ່ງທຳອິດ? ດີໃຈຫຼາຍ. ແບບໃນຊີວິດກໍຢາກເປັນນັກຮ້ອງຢູ່ແລ້ວເນາະ. ເຈົ້າ. ຢາກເປັນມາຕັ້ງແຕ່ນ້ອຍຢູ່ແລ້ວ. ອໍ. ມັກຮັກໃນ ເຈົ້າ ສິນລະປິນ. ຖືວ່າແມ່ນຄວາມໃຝ່ຝັນເຮົາເລີຍ. ໂດຍ ແມ່ນລະ. ນອກຈາກການຮຽນດົນຕີ ແມ່ນ ແລ້ວການຮ້ອງເພງເຮົາກໍມັກຄືກັນ. ໂດຍ. ແຕ່ວ່າບໍ່ທັນມີໂອກາດ ແມ່ນລະ ໄດ້ຮ້ອງເທື່ອ. ໂດຍ. ໄດ້ຮັບໂອກາດຈາກຄ້າຍ TK ຊາວລາວ ກັບບົດເພງນີ້ ບ່າວລ້ຽງງົວ ເຊິ່ງກໍເປັນບົດເພງທີ່ວ່າສິນລະປິນຍິງກໍໄດ້ຮ້ອງແລ້ວ. ໂດຍ. ແຕ່ວ່າເປັນສາວລ້ຽງເປັດ. ແມ່ນ. ກໍເປັນເນື້ອແກ້ກັນຫຍັງປະມານນີ້. ຍາກບໍ່ກັບການຮ້ອງເພງເປັນຂອງຕົວເອງໃນຄັ້ງທຳອິດນີ້? ຍາກ ຍາກ ຍາກຫຼາຍ. ເຈົ້າ. ເພາະວ່ານ້ອງກໍບໍ່ເຄີຍຮ້ອງເພງປະມານ ບໍ່ເຄີຍເຂົ້າຫ້ອງອັດ ແບບວ່າຕື່ນເຕັ້ນຫຼາຍ. ໂດຍ. ສະແດງວ່າເຄີຍຫຼິ້ນແຕ່ຄີບອດ. ໂດຍ ແມ່ນລະ. ໃຊ້ແຕ່ມື ບໍ່ໄດ້ໃຊ້ປາກຈັກເທື່ອ. ໂດຍ ປະມານນີ້ເນາະ. ແມ່ນ. ກະຍາກພໍສົມຄວນ. ໂດຍ ຍາກ. ຕື່ນເຕັ້ນບໍ່ນີ້ມານີ້? ຕື່ນເຕັ້ນ. ເປັນຄັ້ງທຳອິດບໍ່ທີ່ອອກລາຍການສຳພາດ? ຄັ້ງທຳອິດເລີຍ. ອໍ ຖືວ່າມື້ນີ້ກໍເປັນຄັ້ງທຳອິດ ເປັນການເປີດໂຕໃຫ້ມີທາງແຟນເພງ ໂດຍ ຂອງວິນັດນັ້ນໄດ້ຮູ້ຈັກກັນ. ພັກກ່ອນເນາະ ຈັກໜ້ອຍເນາະ. ໂດຍ. ເພື່ອຫຼຸດຜ່ອນເນາະຄວາມຕຶງຄຽດ. ໂດຍ. ເອົາເປັນວ່າເນາະ ໄລຍະນີ້ພວກເຮົາຈະພາທຸກທ່ານນັ້ນໄດ້ມາຮັບຊົມຮັບຟັງສຽງເພງເນາະ ຈາກສິນລະປິນຂອງພວກເຮົາເນາະ ກັບບົດເພງທີ່ມີຊື່ວ່າ ບ່າວລ້ຽງງົວ. ບ່າວລ້ຽງງົວເນາະ ຈາກນ້ອງວິນັດສາຍດົນຕີ. ແລະ ຈັກໜ້ອຍເນາະ ພວກເຮົາສືບຕໍ່ສົນທະນາທ່ານນັ້ນໄດ້ຮັບຮູ້ກັນຕື່ມອີກ ກັບຄວາມສະດວກ ຄວາມຫຍຸ້ງຍາກຕ່າງໆ ຂອງການຜະລິດສຽງເພງດັ່ງກ່າວນີ້. ຕອນນີ້ເຊີນທ່ານໄປຮັບຊົມກັນກ່ອນ. ເຖິງບໍ່ຕົງຄອນເຊັບຕາມສະເຕັບສາວຕ້ອງການ ເປັນຜູ້ບ່າວບ້ານໆ ບໍ່ມີແຟຊັນສະຕາຍ ເຊົ້າກໍໄປລ້ຽງງົວ ສ້າງຕົວຢູ່ແບບສະບາຍ ຊີວິດບໍ່ມີຫຍັງຫຼາຍ ເປັນຜູ້ຊາຍທຳມະດາ ສາວລ້ຽງເປັດ ຢາກອອກເດດກັບ ບ່າວລ້ຽງງົວ ຢາກຈະມີຄອບຄົວ ສ້າງຕົວເປັນຄົນຮູ້ໃຈ ຊິກເຊັນສາຍແໜ້ນມັນບອກ ສອງເຮົານັ້ນເຂົ້າກັນໄດ້ ໄດ້ນ້ອງມາເປັນຫວານໃຈ ສຸກໃດບໍ່ມີປຽບປານ ເຖິງເປັນບ່າວລ້ຽງງົວ ກໍພໍຕົວຄວາມຮູ້ກໍມີ ການກະເສດວິຖີມີດີຫຼາຍຢ່າງຮຽນມາ ວິຊາເຮັດສວນເຮັດໄຮ່ ລ້ຽງໄກ່ລ້ຽງປູລ້ຽງປາ ເປີດສອນໃຫ້ການສຶກສາ ເປັນຕຳລາຮູ້ກັນທົ່ວໄປ. ວິທະຍຸ AM FM ຂ້າງກາຍຍາມເຫງົາ ຟັງເພງມ່ວນຊຶ້ງເບົາໆ ມີເຈົ້າຄອຍສົ່ງຍິ້ມໃຫ້ ມີທັງງົວທັງເປັດ ເຮັດເປັນສິນຄ້າກໍໄດ້ ຄວາມຝັນທີ່ມັນຍາວໄກ ຈະຄຽງຄູ່ໄປກັບສາວລ້ຽງເປັດ. ເຖິງເປັນບ່າວລ້ຽງງົວ ກໍພໍຕົວຄວາມຮູ້ກໍມີ ການກະເສດວິຖີມີດີຫຼາຍຢ່າງຮຽນມາ ວິຊາເຮັດສວນເຮັດໄຮ່ ລ້ຽງໄກ່ລ້ຽງປູລ້ຽງປາ ເປີດສອນໃຫ້ການສຶກສາ ເປັນຕຳລາຮູ້ກັນທົ່ວໄປ. ວິທະຍຸ AM FM ຂ້າງກາຍຍາມເຫງົາ ຟັງເພງມ່ວນຊຶ້ງເບົາໆ ມີເຈົ້າຄອຍສົ່ງຍິ້ມໃຫ້ ມີທັງງົວທັງເປັດ ເຮັດເປັນສິນຄ້າກໍໄດ້ ຄວາມຝັນທີ່ມັນຍາວໄກ ຈະຄຽງຄູ່ໄປກັບສາວລ້ຽງເປັດ. ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສົນທະນາຈາກທາງລາຍການ ພ້ອມກັນຕື່ມອີກ. ຜ່ານກັນໄປເນາະ ໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ບ່າວລ້ຽງງົວ ວິນັດ ສາຍດົນຕີ ໄດ້ຮັບຊົມກັນໄປມື້ກີ້ນີ້ເນາະ. ແມ່ນ ເຫັນມື້ກີ້ນີ້ຖ່າຍທຳ MV ສະແດງເອງເລີຍ. ແມ່ນ ສະແດງເອງເລີຍ. ເປັນຈັ່ງໃດ ຍາກບໍ່ກັບການຖ່າຍທຳ MV ຫຼືວ່າອາດຈະບໍ່ຍາກພໍປານໃດ ເພາະວ່າເຮົາເຄີຍຖ່າຍທຳ MV ມາກະຫຼາຍເພງແລ້ວ? ໂດຍ ກໍບໍ່ຍາກປານໃດເນາະ ເພາະວ່າເຄີຍສະແດງມາແລ້ວ. ກໍຄືທີ່ເຮົາເວົ້າໄປເນາະ ໂດຍ ແມ່ນ ກັບການສະແດງ MV ບົດເພງຂອງສິນລະປິນ ມະນີ ຈັນຕະການ ໂດຍ ບົດເພງຊວນອ້າຍເລີກຢາ ແລ້ວກະເພງ ສາວລ້ຽງເປັດ ສາວລ້ຽງເປັດ ໂດຍ ເຊິ່ງເປັນບົດເພງຂອງສິນລະປິນຍິງ ກະໄດ້ຮ່ວມສະແດງນຳ. ໂດຍ ເປັນຈັ່ງໃດພໍມາໄດ້ຖ່າຍທຳ ມາສະແດງເພງທີ່ເປັນຂອງຕົວເອງ ແລ້ວກະສະແດງເອງອີກ? ຮູ້ສຶກຕື່ນເຕັ້ນຫຼາຍເນາະ ແບບປົກກະຕິໄປສະແດງເພງຂອງຄົນອື່ນ ກໍໄດ້ແຄ່ເປັນໂຕປະກອບປະມານນີ້ນະ. ເຈົ້າ ໂດຍ ພໍມາສະແດງເພງຕົວເອງ ຈັດເຕັມໃຫ້ຕົວເອງເລີຍ ໂດຍ ຈັດເຕັມ ເປັນພະເອກເລີຍເນາະ. ໂດຍ ແມ່ນ ມີຕົວສະແດງເຂົ້າຮ່ວມປະກອບກັບຫຼາຍຄົນດ້ວຍກັນ. ໂດຍ ແມ່ນ ຖ່າຍທຳຢູ່ໃສ? ເມື່ອກີ້ນີ້ເຫັນມີທົ່ງໄຮ່ທົ່ງນາ ມີງົວມີຄວາຍນີ້. ໂດຍ ປົກກະຕິແລ້ວເຮົາກໍເປັນລູກຊາວໄຮ່ຊາວນາເນາະ. ເຈົ້າ ເລີຍແບບໄປຖ່າຍຢູ່ບ້ານເກີດເມືອງນອນເລີຍ. ອໍ ຖ່າຍຢູ່ທີ່ເມືອງ ນາຊາຍທອງ ນາຊາຍທອງເລີຍ. ໂດຍ ຢູ່ບ້ານ ຢູ່ແຖວບ້ານທີ່ວ່າຕົວເອງຢູ່ເລີຍ. ແມ່ນລະ ກໍມີທີມງານໄປຮ່ວມນຳ. ໂດຍ ຍາກບໍ່ກັບການຖ່າຍທຳ MV ຂອງຕົວເອງນີ້? ກໍຍາກ ຍາກຢູ່ເນາະ. ສາກໃດທີ່ວ່າຍາກນີ້? ສາກທີ່ແບບຕົກເປ. ມີສາກຕົກເປນຳ. ໂດຍ ແມ່ນ ຕອນທີ່ວ່າຜູ້ສາວເອົາໃບໄຜ່ມາກວນ ໂດຍ ຫຍັງປະມານນີ້. ໂດຍ ແມ່ນ ແລ້ວກໍມີການຕົກເປ. ແມ່ນ ຕົກແທ້ບໍ່ຕອນນັ້ນ ຫຼືວ່າເຮັດຈັ່ງໃດ? ຕົກແທ້ເນາະ ຕົກແທ້. ຈັກເທກນີ້ຈຶ່ງໄດ້ສາກນີ້ ຕົກຈັກເທື່ອ? ຫຼາຍ ຫຼາຍເທື່ອ. ໂດຍ ແມ່ນ ກໍຖືວ່າໃຫ້ສົມຈິງສົມຈັງ ໂດຍ ໃຫ້ສົມບົດບາດ ແມ່ນ ນະ ກັບບົດເພງນີ້ ຖືວ່າຍາກລະເນາະ ສາກນີ້. ໂດຍ ຍາກ ຍາກ. ເຈັບບໍ່ຕອນຕົກເປ? ເຈັບຢູ່. ເຈັບບໍ່? ໂດຍ ຕົກຫຼາຍເທື່ອຈົນບວມເນາະ. ໂດຍ ກະຜ່ານພົ້ນໄປໄດ້ດ້ວຍດີ. ໂດຍ ກັບການຖ່າຍທຳ MV ການເຂົ້າຫ້ອງອັດເດ ເປັນຈັ່ງໃດກັບບົດເພງນີ້? ເປັນເພງທຳອິດ ເປັນເພງແຈ້ງເກີດເຮົາເລີຍ. ໂດຍ ເພງນີ້ກະນ້ອງກະອັດມາໄດ້ສອງສາມມື້ເນາະ ຊົ່ວຊິໄດ້ເນາະ ເພາະວ່າ ເຈົ້າ ນ້ອງກະເປັນຄົນບໍ່ເຄີຍຮ້ອງເພງ. ອໍ ບໍ່ເຄີຍເຂົ້າຫ້ອງອັດຈັກເທື່ອເລີຍ. ເຈົ້າ ໂດຍ ຖືວ່າເປັນບົດເພງທຳອິດຂອງເຮົາ ແລ້ວກະເຮົາບໍ່ເຄີຍເຂົ້າຫ້ອງອັດ ໂດຍ ຢ່າງເປັນຈິງເປັນຈັງ ແບບຫ້ອງອັດສຽງຫຍັງຊີ້. ໂດຍ ຍາກ. ໂດຍ ໃຜເປັນຄົນຄວບຄຸມ ແລະ ໄປເບິ່ງນຳເວລາເຂົ້າຫ້ອງອັດ? ອາຈານບຸນຖົມເປັນຄົນຄຸມ. ເຈົ້າ ຖືວ່າອາຈານບຸນຖົມ ພັນທະມາລີ ໂດຍ ແມ່ນ ອາຈານໃຫຍ່ຂອງຄ້າຍ TK ຊາວລາວ ຊ່ວຍເບິ່ງ ແລ້ວກະຊ່ວຍຄວບຄຸມນຳ. ໂດຍ ຈັງຫວະສຽງຂຶ້ນລົງອີ່ຫຍັງຕ່າງໆ ປະມານນີ້ ແມ່ນ ຈົນອອກມາສົມບູນແບບ ມາໃຫ້ທຸກທ່ານນັ້ນໄດ້ຮັບຊົມຮັບຟັງກັນກັບບົດເພງບ່າວລ້ຽງງົວ. ຫຼັງຈາກທີ່ເຮົາປ່ອຍເພງນີ້ລົງ YouTube ແລ້ວກະປ່ອຍຜ່ານທາງໂທລະພາບລາຍການຕ່າງໆໄປ ສຽງຕອບຮັບຈາກແຟນເພງເປັນຢ່າງໃດແດ່? ຫຼັງຈາກໄດ້ປ່ອຍອັນເພງລົງ YouTube ເນາະ ກໍໄດ້ຮັບກະແສທີ່ດີຈາກແຟນເພງ ແລ້ວກະຫຼາຍໆ ມີວິທະຍຸເພິ່ນກໍປ່ອຍໃຫ້ ແລ້ວກໍມີຄົນມາຂໍເນາະ. ເຈົ້າ ນ້ອງກໍຮູ້ສຶກດີໃຈແຫຼະ. ເຈົ້າ ທີ່ວ່າມີຄົນມາຂໍຟັງເພງນ້ອງ ແລ້ວກໍຮູ້ສຶກແບບມີກຳລັງໃຈທີ່ແບບຈະເປັນສິນລະປິນຕໍ່ໄປເນາະ. ເຈົ້າ ກໍຖືວ່າເປັນອີກໜຶ່ງແຮງໃຈ ແມ່ນ ໃຫ້ກັບເຮົາ ເຊິ່ງບົດເພງນີ້ກໍເປັນບົດເພງທຳອິດທີ່ເຮົາຂັບຮ້ອງ. ໂດຍ ປ່ອຍໄປກໍໄດ້ຮັບກະແສຕອບຮັບທີ່ດີຈາກແຟນເພງ. ໂດຍ ມີຄົນຂໍຟັງ ແລ້ວກໍມີຄົນຕິດຕາມຜົນງານເຮົາຫຍັງປະມານນີ້. ໂດຍ ເຈົ້າ ກັບການສະແດງເດ ຈາກບົດເພງນີ້ເນາະ ອອກມາສູ່ສັງຄົມໄດ້ຮັບຊົມຮັບຟັງກັນແລ້ວ ໄດ້ໄປສະແດງ ຂຶ້ນຮ່ວມສະແດງຢູ່ໃສບໍ່? ໂດຍ ໄດ້ຂຶ້ນໄປສະແດງຢູ່ບຸນນະມັດສະການພະທາດຫຼວງ. ອໍ ຂຶ້ນເວທີກາງເລີຍ. ໂດຍ ແມ່ນ ຂຶ້ນເວທີກາງ. ຖືວ່າເປັນເວທີໃຫຍ່ ເວທີລະດັບຊາດ ທີ່ນັກຮ້ອງ ຫຼືວ່າສິນລະປິນຫຼາຍໆຄົນ ໂດຍ ໃຝ່ຝັນຢາກຂຶ້ນໄປ. ແມ່ນ ວິນັດກະໄດ້ມີສ່ວນຮ່ວມໃນການສະແດງ. ໂດຍ ເປັນຈັ່ງໃດ ຂຶ້ນເວທີໃຫຍ່ໆ ຄັ້ງທຳອິດບໍ່ທີ່ຂຶ້ນເວທີ? ໂດຍ ຄັ້ງທຳອິດເລີຍທີ່ໄດ້ຂຶ້ນ. ເປັນຈັ່ງໃດແດ່? ຮູ້ສຶກຕື່ນເຕັ້ນຫຼາຍເນາະ ເພາະວ່າທັງຊີວິດຄວາມໃຝ່ຝັນໃຜກໍຢາກເປັນສິນລະປິນເນາະ. ເຈົ້າ ຈະຂຶ້ນເວທີໃຫຍ່ໆເນາະ ນ້ອງກໍມີໂອກາດໄດ້ໄປຂຶ້ນເວທີໃຫຍ່. ເຈົ້າ ກໍດີໃຈ. ໂດຍ ແລ້ວກໍພູມໃຈເນາະ ທີ່ວ່າໄດ້ຂຶ້ນ ແລ້ວກໍໄດ້ສະແດງໃຫ້ແຟນເພງນັ້ນ ໂດຍ ໄດ້ຮັບຊົມຮັບຟັງ. ຖາມກັນຕື່ມອີກກັບຄອບຄົວ ຈາກທີ່ວິນັດເນາະ ມາຮ່ວມສະແດງທຳອິດກໍຄືເປັນຕົວປະກອບ ໂດຍ ສະແດງ ແມ່ນ MV ເປັນນັກດົນຕີ ເປັນນັກຮຽນ ໂດຍ ຮຽນດົນຕີທາງດ້ານຄີບອດ ໂດຍ ຈາກໂຮງຮຽນສິລະປະດົນຕີແຫ່ງຊາດ ກ້າວເຂົ້າສູ່ຄອບຄົວ TK ຊາວລາວ ເປັນນັກຮ້ອງ ເປັນສິນລະປິນ. ໂດຍ ເປັນຈັ່ງໃດກັບພໍ່ແມ່ຄອບຄົວຍາດຕິພີ່ນ້ອງ ເພິ່ນສະໜັບສະໜູນບໍ່ ຫຼືວ່າເພິ່ນວ່າຈັ່ງໃດ? ໂດຍ ພໍ່ແມ່ເພິ່ນກໍຮູ້ສຶກດີໃຈ ພູມໃຈທີ່ເຫັນລູກຊາຍສ້າງຝັນຕົວເອງໃຫ້ເປັນຈິງເນາະ. ເຈົ້າ ໂດຍ ກໍຖືວ່າພູມໃຈ. ໂດຍ ແມ່ນລະ ເພິ່ນເຫັນເຮົາມັກເນາະທາງດ້ານດົນຕີ ໂດຍ ທາງດ້ານດົນຕີ ມັກທາງດ້ານການຮ້ອງເພງຫຍັງ ແມ່ນ ກໍຊຸກຍູ້ສົ່ງເສີມເຕັມທີ່. ໂດຍ ໂດຍທີ່ເຮົາກໍຮຽນຈົບຕາມເປົ້າໝາຍ ແມ່ນລະ ທີ່ວ່າຕັ້ງໄວ້ ໂດຍ ແລ້ວກໍມາເປັນນັກຮ້ອງ ສ້າງສິ່ງດີໆໃຫ້ສັງຄົມ ກໍຄືແຟນເພງໄດ້ຮັບຊົມຮັບຟັງກັນອີກ. ໂດຍ ເພງນີ້ເນາະ ອອກອາກາດໄປກໍມີສຽງຕອບຮັບທີ່ດີຈາກແຟນເພງ ໃຫ້ການສະໜັບສະໜູນ ໃຫ້ການຕິດຕາມຫຼາຍພໍສົມຄວນເລີຍ. ໂດຍ ຝາກຫຍັງແດ່ເຖິງແຟນເພງທີ່ຊ່ວຍຊຸກຍູ້ສົ່ງເສີມ ແລະກະຕິດຕາມຮັບຊົມເນາະ ຜົນງານເພງ ຫຼືວ່າຜົນງານການສະແດງຂອງວິນັດຜ່ານທາງລາຍການເຮົາ? ໂດຍ ກ່ອນອື່ນໝົດ ນ້ອງກໍຂໍຂອບໃຈອ້າຍຕົ້ນເນາະ ທີ່ໃຫ້ມາສະແດງ MV ຂອງສິນລະປິນພາຍໃນຄ້າຍ ແລ້ວກໍຂໍຂອບໃຈອາຈານບຸນຖົມທີ່ແຕ່ງເພງນີ້ຂຶ້ນມາໃຫ້ ແລ້ວກໍຂອບໃຈແຟນເພງທຸກໆຄົນເນາະ ທີ່ຕິດຕາມວິນັດຢູ່. ຈັ່ງໃດກໍຝາກຕິດຕາມເພງບ່າວລ້ຽງງົວຂອງວິນັດສາຍດົນຕີເດີ. ຂໍຂອບໃຈ. ເຈົ້າ ຝາກໄວ້ກໍແລ້ວກັນເນາະ ໂດຍ ກັບສິນລະປິນໜຸ່ມຄົນນີ້ ເປັນສິນລະປິນນ້ອງໃໝ່ຈາກຄອບຄົວ TK ຊາວລາວ ເຈົ້າຂອງສຽງເພງບ່າວລ້ຽງງົວ ວິນັດສາຍດົນຕີ ໄວ້ໃນອ້ອມອົກອ້ອມໃຈທຸກທ່ານກໍແລ້ວກັນເນາະ. ຊ່ວຍກັນຊຸກຍູ້ສົ່ງເສີມໃຫ້ກຳລັງໃຈ ກົດໄລກົດແຊ. ແນ່ນອນວ່າຖ້າຜົນງານເພງນີ້ຜ່ານພົ້ນໄປໄດ້ດ້ວຍດີ ໄດ້ຮັບກະແສຕອບຮັບທີ່ດີ ວິນັດຈະມີຜົນງານເພງໃໝ່ໆມ່ວນໆ ມາໃຫ້ທຸກທ່ານນັ້ນໄດ້ຮັບຊົມຟັງກັນຕື່ມອີກແນ່ນອນ. ໂດຍ ເຈົ້າ ທ້າຍນີ້ກໍຕ້ອງຂໍຂອບໃຈເນາະ ວິນັດທີ່ມາຮ່ວມສຳພາດກັບລາຍການຂອງພວກເຮົາ ຖືວ່າເປັນການແນະນຳໂຕຄັ້ງທຳອິດ ໃຫ້ແຟນເພງນັ້ນໄດ້ຮັບຮູ້ກັນ ກັບການກ້າວເຂົ້າສູ່ວົງການເພງ ການຈັບໄມຮ້ອງເພງໃນຄັ້ງນີ້ ແລະກະຂໍອວຍພອນໃຫ້ປະສົບຜົນສຳເລັດທາງດ້ານໜ້າທີ່ວຽກງານເນາະ ຫຼືວ່າເປັນມືຄີບອດປະຈຳຄ້າຍ TK ຊາວລາວເລີຍ. ໂດຍ ແລະປັດຈຸບັນນີ້ກະຫຍັບຖານະຈາກມືຄີບອດມາເປັນນັກຮ້ອງກັນຕື່ມອີກ. ໂດຍ ກໍຂໍໃຫ້ປະສົບຜົນສຳເລັດເນາະ ກັບທຸກສິ່ງທຸກຢ່າງທີ່ເຮັດອອກມາ ຜະລິດອອກມາຮັບໃຊ້ສັງຄົມ. ເຈົ້າ ຂອບໃຈຫຼາຍໆ. ຂອບໃຈ. ເຈົ້າ ທ່ານຜູ້ຊົມ ໝົດກັນໄປເນາະ ກັບສິ່ງດີໆຈາກທາງລາຍການເຮົາທີ່ນຳສະເໜີທ່ານນັ້ນໄດ້ຮັບຊົມກັນໃນມື້ນີ້ ຖືວ່າເປັນການຊ່ວຍກັນໃນການຊຸກຍູ້ສົ່ງເສີມສິນລະປິນລາວ ເພງລາວ ເພື່ອໃຫ້ເຂົາເຈົ້ານັ້ນມີກຳລັງໃຈໃນການສ້າງສິ່ງດີໆມາຮັບໃຊ້ສັງຄົມອີກຄັ້ງໜຶ່ງ. ສຳລັບເວລາຈາກທາງລາຍການຂອງເຮົາດຳເນີນມານີ້ສິ້ນສຸດລົງພຽງເທົ່ານີ້. ຂ້າພະເຈົ້າເນາະ ພ້ອມດ້ວຍວິນັດສາຍດົນຕີ ໂດຍ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ເຖິງບໍ່ຕົງຄອນເຊັບຕາມສະເຕັບສາວຕ້ອງການ ເປັນຜູ້ບ່າວບ້ານໆ ບໍ່ມີແຟຊັນສະໄຕລ໌. ເຊົ້າກໍໄປລ້ຽງງົວ ສ້າງຕົວຢູ່ແບບສະບາຍ ຊີວິດບໍ່ມີຫຍັງຫຼາຍ ເປັນຜູ້ຊາຍທຳມະດາ. ສາວລ້ຽງເປັດ ຢາກອອກເດດກັບບ່າວລ້ຽງງົວ ຢາກຈະມີຄອບຄົວ ສ້າງຕົວເປັນຄົນຮູ້ໃຈ ຊິກເຊັນສາຍແໜ້ນມັນບອກ ສອງເຮົານັ້ນເຂົ້າກັນໄດ້ ໄດ້ນ້ອງມາເປັນຫວານໃຈ ສຸກໃດບໍ່ມີປຽບປານ ເຖິງເປັນບ່າວລ້ຽງງົວ ກໍພໍຕົວຄວາມຜູກ